ຈົ້າບໍ່ຢາກໄດ້ຂ້ອຍເຂົ້າໄປນອນນຳບໍ່? ຫຼາຍປານໃດ? ຢາກໄດ້ລ້ານໜຶ່ງ. ໂອ້ ບໍ່ວ່າ 300,000 ຂ້ອຍຊິໃຫ້ເຈົ້າຢູ່ມື້ນີ້ນັ້ນ. 300,000 ກໍເອົາມັນວ່າ. ເອົາແລ້ວ ໄປວ່າ ເບິດຄືນ. ເອົາເບິດຄືນແລ້ວ ມັນຈົນປົບຂ້ອຍມື້ນັ້ນ ເອົາຜູ້ໃໝ່ມາປ່ຽນຂ້ອຍມື້ນັ້ນ. ເອົາແລ້ວ ຂ້ອຍບາຍຄໍເພິ່ນມາ ຂ້ອຍກໍຖືໄປເດ້ ອັນຢາຂ້ອຍ ສູ້ພໍ່ຕູ້ບໍ່ໄດ້. ຢູ່ໃນຖົງຂ້ອຍນີ້ ຂ້ອຍກໍຟາດຈອກເຄິ່ງໂລດແຫຼະມື້ນັ້ນ. ສະແດງວ່າ ມັນຊິຄຸມມັນເບິ່ງວ່າມັນຊິເກັ່ງປານໃດອີກ. ກະວ່າຈັດໜັກໃຫ້ເລີຍມື້ນັ້ນເນາະ. ເຂົ້າມາແລ້ວ ໄປອາບນ້ຳ ຂ້ອຍວ່າ ມັນກໍໄປອາບນ້ຳ ອາບນ້ຳຢູ່ຫ້ອງນ້ຳ ອອກເຂົ້າມາແລ້ວ ຂ້ອຍກໍລົນຄໍເພິ່ນ ແຕ່ 6 ໂມງປາຍນະ 6 ໂມງຫວ່າງເຄິ່ງນີ້ລະ ໄປຮອດ 12 ນີ້ ຄືຊິມີຫວ່າງ 10 ປາຍເທື່ອ. ຈົນມັນບໍ່ໄດ້ ພິກໄປບໍ່ໄດ້ ເຂົາເອົາຂ້ອຍໂລດ ດຶງແກ່ມາ ດຶງແກ່ມາ ຢູ່ທົນບໍ່ໄດ້ບາດນີ້ ພຸ້ນໄດ້ບ່າຍໂມງໜຶ່ງ ໂອ້ຍ ຂ້ອຍຖ່າຍໜັກກ່ອນມັນວ່າ. ເອົາ ຖ່າຍໜັກໃນຫ້ອງນ້ຳກໍມີນີ້. ບໍ່ ຂ້ອຍອອກໄປ ມັນໄປປ່ຽນຜູ້ໃໝ່ມາ. ມາເບິ່ງຂ້ອຍວ່າ ມັນກໍເປັນຕາເອົາບໍ່ອີກ ຈັກວ່າມັນເປັນໂລກເອດໂລກຫຍັງ. ແກ້ ເວົ້າຂໍອະນຸຍາດ ແກ້ຊິນດຶງມັນອອກມາ ຂ້ອຍກໍເວົ້າ ຂ້ອຍປືດ ຂ້ອຍຍັງເບິ່ງເບິດ. ໂອ້ຍ ຂ້ອຍເຮັດໄດ້ແລ້ວຊ່ຳນີ້ ນຳຄໍເພິ່ນອີກ ທ້າວແຈ້ງນີ້ ຂາດ. ໂອ້ຍ ຂ້ອຍຫົວແລ້ວບັດນີ້. ໂອ້ຍ ລາຍຫູລາຍຕາມັນວ່າ ເຮັດຕວດເບິ່ງວ່າແມ່ນຜີສັງ. ເງິນ 300,000 ໃຫ້ຜູ້ໃດບັດນີ້? ເອົາ ສອງຄົນ ເອົາ ເອົາ ບໍ່ຮັບລາວອະ. ສະບາຍດີເດີພໍ່ຕູ້ເດີ. ລາວວ່າໄດ໋. ເພິ່ນຖ້າເຈົ້າໝົດມື້ ມື້ວານນີ້ແຕ່ 12 ໂມງຈົນຮອດ 4 ໂມງ. ແບບວ່າເຮັດງາມຖ້າເນາະ ເສີມສວຍຖ້າພໍ່ຕູ້ເດ້ ມື້ວານນີ້ນະ ເພິ່ນງາມໃສ່ພໍ່ຕູ້ເອີຍ. ເພິ່ນຫຼອນຜົມວ່າຊັ້ນຕິ. ເອີຍ ເນາະ ແມ່ນໆ ເບິ່ງມັນເຮເດີ ໄມ່ໄດ້ເຕີມໃຈເດ້ຕອນແລກນະ. ໃສ່ປີແມ່ນບໍ່ເຮ ບໍ່ເຮ ບໍ່ເຮ. ມາພົບມາພໍ້ກັນ ເຮໃຜດອກ ເຮຢູ່ໜ້າຕົວເອງ. ໝໍນີ້ມັນທັກມາແນວໃດກໍ ຈັກຄົນແນວໃດອັນນີ້? ປິ່ນມາດູພໍ່ໃຫຍ່ ປິ່ນມາເບິ່ງດູ. ຄົນແນວໃດ? ນີ້ນານີ້. ສະບາຍດີເດີພໍ່ຕູ້ເດີ. ຕິກຕອກ ຕິກຕອກ. ຕິກຕອກ. ແຕ່ວ່າຂ້ອຍຖາມມັນແບບນີ້ ມັນວ່າຢາກໄດ້ຂອງດີ ມັນວ່າ. ໂອ້ ແລ້ວຂ້ອຍກໍ ຜູ້ນັ້ນຢູ່ໃສຈະໄດ້ຂອງດີດຳເຕງນະ ຫຼາຍເທື່ອແລ້ວໂຕເວົ້າມານະ. ໃຫ້ໂຕບອກບ່ອນໂຕຢູ່ ບໍ່ຮູ້ໃຈຊິພາກໄປໃຫ້ເດີ. ໂຕຂ້ອຍນະຢູ່ຫັ້ນຢູ່ນີ້ ຢູ່ຈັງຫວັດນັ້ນ ບໍ່ຢູ່ເມືອງໄທກໍໄດ້ ຢູ່ເມືອງລາວກໍຢູ່ບ້ານນັ້ນ ເມືອງນັ້ນ ແຂວງນັ້ນ ບອກມາ ແຕ່ຊິພາກໄປໃຫ້ນະ ມື້ອື່ນກໍພາກໄປໄດ້ດອກ ຄັນໂຕບອກນັ້ນ ຊື່ໂຕອີກ ລົງຊິດມາໃຫ້ເຕັງຄັກໆເບິ່ງແດ່. ຢາກຂີ້ຫີແກງຫັ້ນ ບໍ່ບອກບ້ານບອກເມືອງ ບອກແຕ່ວ່າພາກໄມ້ແດ່ ພາກໄມ້ແດ່ ໃຜພາກໄປໃຫ້ໃຜ. ໂຕຢູ່ເທວະດາ ເພິ່ນບໍ່ຈັກບ້ານຈັກເມືອງຢູ່ນະ. ຄອຍເດີ ຄອຍເດີ ເປັນຫ່ວງ. ເອົາ ມັນຄັກຢູ່ໄດ໋ໝໍນີ້. ໃຊ່ ມັນຫຼາຍເທື່ອ. ອ່ະ ຂອບໃຈ. ກິນເຂົ້າກັບຫຍັງຕູ້ມື້ເຊົ້ານີ້? ຂຶ້ນກາໜຶ່ງກໍພໍແລ້ວ. ໜຶ້ງເຫັດປວກ. ໂອ້ ເຫັດປວກ ຄືກັນເຫັດປວກ. ຢ່າເດີ ໄດ້ຢູ່ເນາະ. ມັນທັກມາອີກເດນີ້. ເວົ້າອີ່ຫຼີ ເວົ້າຈັກວ່າໃດ. ຖາມວ່າເຫັນແລ້ວບໍ່ເມຍເຈົ້າ? ເຕັງບໍ່ສົນດອກເລື່ອງເມຍນະເດີ ເຕັງເອົາໃໝ່ເລີຍໆໂລດ. ເຕັງບໍ່ແມ່ນວ່າຊິ ໂອ້ຍ ຊິໄປນຳມັນອີກ ເຕັງບໍ່ນຳອີກໃດ ອັນມັນໜີຈາກເຕັງແລ້ວນັ້ນ. ເຕັງຂີ່ມັນດູແລ້ວມັນໄປໂລດ. ເຂົ້າໃຈບໍ່ແຫຼະ? ອໍ ນີ້ມັນທັກມາແນວນີ້. ເອົາໂຕ ເອົາ ຂອບໃຈ. ສະເໝີຊື້ເກັບຂີ້ເຫຼັກມາໃຫ້. ຊິເອົາໝໍນີ້ຄັກໆເບິ່ງ ມັນຢູ່ໃສເດນີ້ ຊິມ້ຽນມັນແລ້ວສະໝໍນີ້ ເກີນມັນຢາກຮ້າຍມັນນະ. ອີ່ຫຼີໄດ໋. ອອກແລ້ວຕູ້ ມັນສໍ້ນີ້. ມັນຖາມມານີ້ ເຂົ້າມາສໍ້ແລ້ວ ເຫັນແບບນີ້ນະ. ສະບາຍດີພໍ່ເຖົ້າ ເຫັນແລ້ວບໍ່ເມຍເຈົ້ານະ? ນີ້ ມັນຖາມມານີ້. ສະບາຍດີພໍ່ເຖົ້າຄຳກອນ. ມັນໂຊ ມັນຊິໂທກັບຫາມັນ ເນາະ ເຫັນເພິ່ນກໍໄດ້. ຜູ້ຕິດຕໍ່ຜູ້ສາວໃຫ້ບໍ່ນີ້? ໂທຕິດໆ ຕິດ ໆ ບໍ່ມີ ແຊັດມາ ຊື້ໂລດ 10,000. ຕິດແລ້ວມັນເຮົາບໍ່ຮັບນີ້ ແນມເບິ່ງມັນຊິຮັບບໍ່ ມາໄປຊິຖາມມັນ ມັນໂຕຢູ່ບ້ານໃດ. ເປັນເລື່ອງງານນີ້ ຄົນນີ້ມັນຕ້ອງຮູ້ຈັກກັນ ມັນຖາມແບບນີ້. ພະນ້ຳຫອມມັນນີ້ ຈັກເທື່ອເທື່ອ ບໍ່ນະ. ເອົາໄປຫຍັງ ໄປກໍບໍ່ໄດ້ຊື້ນະ ບໍ່ໄດ້ມາ. ເອີຍ ອັນນີ້ຊິຝາກເອົາແຫວງມາໃຫ້ເພິ່ນອີກ. ໂທຄືນບັດບໍ່ຮັບ. ແທ້ຈິງມັນກະຮັບ ຢູ່ໃສຢູ່ໃສ ຖາມມັນວ່າມັນຢູ່ໃສ ເມືອງໃດ ບ້ານໃດເດນີ້. ສົ່ງນີ້ອີກເດ້ ຍ່າງຮອດບໍ່ ຫຼືວ່າຂີ່ລົດຮອດບໍ່ ຫຼືວ່າຂີ່ຍົນໄປຈັ່ງຊິຮອດມັນ. ໂທດີ. ຢາກຖາມມັນຄັກໆເບິ່ງຊະກ່ອນ ໝໍນີ້ນະ. ນີ້ກໍທ່ານຳນີ້ເດ້. ລາວທັກມາຫາໄດ້ຈັກມື້ແລ້ວ? ບໍ່ເວົ້າມື້ ນີ້ຄືຊີ້ເລີຍນີ້ ບໍ່ຮັບນີ້. ບໍ່ໂທຫາ ເພິ່ນມີຮັບເນາະພໍ່ໃຫຍ່. ມັນນັ້ນໂທມາໃສ່ກ່ອນ ມັນທັກກັນເບີມັນມາໃສ່. ໂທມາຂ້ອຍ. ແທ້ຈິງມັນກໍດີ. ໃສ່ຄັກມັນສະບາຍ. ອັນໂຕນັ້ນທັກມາ ເບີໂຕນະມາພຽງມາຫາເຕງນັ້ນ ເບາະ ໂຕຢາກເຮັດແນວໃດນີ້ ຢາກຖາມຢາກໄດ້ພຽງນຳເຕງນັ້ນ ກະໂຕກໍບອກມາ. ໂຕນັ້ນຊ່ຳບໍ່ລູກເຕງ ລູກນັ້ນ ລູກເຕງ 50 ປາຍແລ້ວອາຍຸມັນນະ. ເຕງຢາກຖາມໂຕນັ້ນ ໂຕຢູ່ບ້ານໃດ ເມືອງໃດ ໂຕຢູ່ເມືອງໄທບໍ່ ຫຼືຢູ່ເມືອງລາວ ຫຼືຢູ່ອາເມລິກາພຸ້ນ ຄືວ່າເລ້ຍລາຍກັບເຕງກະເດຍກະລໍແທ້. ນີ້ເອົາມັນເບິ່ງນະ ຄົນນະມັນມັກດີ ຄັນໂທຫາພັດບໍ່ຮັບ. ເນາະ ເຂົາກວນຊິບໍ່ ເຂົາກວນຊິຕິ. ເອີ ກໍ່ກວນ ກໍ່ກວນ ເຮັດຈັ່ງໃດບາດນີ້ນະ? ກໍ່ກວນແລ້ວນະ. ເປັນໝູ່ໃນເຟສພ້ອມບໍ່ ຫຼືຈັ່ງໃດ? ບໍ່ນາ ນີ້ໆໆ ໂຕມັນແຫຼະ ອັນນີ້. ເອີ ຈິ້ມເຂົ້າໄປເບິ່ງດູນະພໍ່ຕູ້ ຄືເຫັນ ໂປຣໄຟລ໌ມັນດູ. ຮະ? ຈິ້ມເຂົ້າໄປເບິ່ງດູໂປຣໄຟລ໌ນະ. ນີ້ເດ້ຮູບມັນ ບ່ອນນັ້ນ ນັ້ນເອງ. ກົດເຂົ້າເບິ່ງໃໝ່ດູ. ໂຕມັນແຫຼະນີ້ ມັນເວົ້ານະເດີນີ້. ເດ້ ໂຕສົ່ງວິດີໂອອັນນັ້ນມານະ. ສົ່ງມາ ມັນສົ່ງມານີ້ ມັນເວົ້ານັ້ນ ນີ້. ໄປຫຼິ້ນນີ້ແຫຼະ ວ່າຢາກໄດ້ຂອງດີນຳນີ້ ມີຢູ່ບໍ່ເນາະ? ທັງເວົ້າທັງຢູ່ຮູ້ເນາະ. ຢາກໄດ້ຂອງດີນຳມັນ. ເປັນຂີ້ໂສ້ເດ້ ເຂົາມາໂສ້ຊີ້ນະ. ມັນເວົ້າອີກບາດນີ້. ສະບາຍດີພໍ່ເຖົ້າ ເຫັນແລ້ວບໍ່ເມຍເຈົ້ານະ? ບໍ່ເລີຍຢ່າງໜຶ່ງ ກໍເລີຍຢ່າງໜຶ່ງນັ້ນ. ເຂົາຖາມສ່ຳນັ້ນຊື່ໆບໍ່ ຕູ້ຈານ? ບໍ່ແລ້ວ. ມັນມີອີກ ມີອີກໂຕໜຶ່ງອີກ ມັນເວົ້ານະ. ໂອ້ ນຶກວ່າເຂົາຖາມສ່ຳນັ້ນ ກໍຢາກຮ້າຍເຂົາ ບໍ່ເປັນໄດ໋ຊັ້ນນະ. ເຂົາໂທມາພ້ອມ. ບັດເຮົາອັນໂທກັບນີ້ ມັນບໍ່ຮັບເຮົານີ້ນະ ເຮົາຈະຮ້າຍໂຕນີ້. ໂອ້ ເຂົາບໍ່ວ່າງເດ້ຊະ. ບໍ່ ມັນບໍ່ແມ່ນເທື່ອດຽວ. ໂອ້ ມັນຊິບໍ່ວ່າງເບິດມື້ກໍບໍ່ວ່າຕິ. ເອີ ເນາະ ຫຼາຍເທື່ອແລ້ວ. ມັນກໍຕ້ອງມີວ່າງແລ້ວວ່າ ເຮົາໂທໄປກໍດີ. ໂທກາງເວັນກໍຮັບ ກາງຄືນກໍບໍ່ຮັບ. ນີ້ແຫຼະວ່າຢາກໄດ້ຂອງດີ. ຕັ້ງຊິບໍ່ຮັບເນາະ. ບໍ່ແມ່ນວ່າຊິບໍ່ມີວ່າງຈັກເທື່ອເຮີ້ຍ ໂທໃສ່ຍາມໃດກໍດີ. ມຶງເດີນີ້ ໂທອີກນີ້ ບໍ່ແມ່ນມັນບໍ່ຕິດ ມັນກໍຕິດຄູ່ວ່າ. ເຫັນແລ້ວກໍໂທກັບແລ້ວວ່າເນາະ. ເອີ ເບີແລ້ວກໍໂທກັບ. ຍັງບໍ່ຮູ້ຈັກບໍ່ ຄົນບ້ານໃດໄທໃສ? ບໍ່ ບໍ່ຮູ້. ເຂົາໄດ້ເຟສຕູ້ມາແຕ່ໃສຊະ? ອັນຊື່ມັນກໍມັນໂຕອັນຕະ ໂຕອັນ ໄອ້ສະຫຼົງ ຕ່າງປະເທດ. ບໍ່ແມ່ນຊື່ອັນລາວ ຄັນວ່າລາວຍັງວ່າເຮົາຮູ້ຈັກວ່າມັນຢູ່ຫັ້ນຢູ່ນີ້ເນາະ. ຖືກຄົນລະສູນ. ອຸ້ຍ ເປັນພາສາລາວ. ມີແຕ່ຜູ້ເຂົາ ມີແຕ່ຜູ້ ເຫັນບອກຂ້ອຍໂທໄປຫາອີ່ຢູ່ສາລະວັນນີ້ ມັນວ່າຂ້ອຍໄປອັນຈອບ ຂ້ອຍໄປເຝົ້າແມ່ຂ້ອຍຢູ່ໂຮງໝໍ ແລ້ວຂ້ອຍປະໃຫ້ລູກຂ້ອຍ ໃຫ້ເອື້ອຍຂ້ອຍມ້ຽນ ມັນວ່າໂທລະສັບນັ້ນ. ແລ້ວເຂົາບໍ່ຫັນຮັບ ເຂົາຢ້ານ ເຂົາບໍ່ຈັກພາສາແດ່ ມັນວ່າ ພາສາລາວນະ ມັນບໍ່ໄດ້ຮູ້ ມັນວ່າ ອັນເອື້ອຍມັນກັບລູກມັນນັ້ນ. ແຕ່ມັນເມືອເຊົ້ານີ້ແລ້ວມັນກໍຮັບ. ເອີ ມັນວ່າ ເຈົ້ານັ້ນຢູ່ໃສຄືບໍ່ຮັບໂທລະສັບຂ້ອຍ ເບີອັນນັ້ນຂ້ອຍໄປ. ເອີ ກໍຂ້ອຍຊິບໍ່ໄດ້ຮັບນີ້ນະ ຂ້ອຍບໍ່ໄດ້ຢູ່ໃນນີ້ ຂ້ອຍໄປເຝົ້າແມ່ຂ້ອຍຢູ່ໂຮງໝໍ ແມ່ຂ້ອຍຜ່າຕັດ. ແລ້ວຫາກໍອອກມາມື້ນີ້. ເອີ ແລ້ວມື້ໃດເຈົ້າຊິຂຶ້ນມາພີ້ນັ້ນ ໃຫ້ເຈົ້າມາລັດເອົາຂ້ອຍຢູ່ສາລະວັນ ມັນວ່າ ຂ້ອຍຊິອອກໄປອັນຄິວລົດສາລະວັນຫັ້ນ ເຈົ້າມາຖ້າຂ້ອຍຢູ່ຫັ້ນມື້ວັນທິດ ມັນວ່ານີ້ອີນີ້ນະ. ແນວໃດຂ້ອຍກໍຊິເມືອຫາເຈົ້າຢູ່ຫັ້ນ ຂ້ອຍຊິເມືອນຳເຈົ້າ. ຮອດເຮືອນເຈົ້າພຸ້ນ ນີ້ນະ ມັນເວົ້ານະ. ເອີ ເຈົ້າເວົ້າຄັກແນ່ໄດ໋ວ່າ ຂ້ອຍຮູ້ຈັກຢູ່ໃນບ້ານເຈົ້ານະ ໝໍນິນບອກຂ້ອຍແລ້ວກັບໝໍອັນພໍ່ອັນນັ້ນນັ້ນ ເຮືອນເຈົ້າຂ້ອຍຮູ້ຈັກ. ເອົາແລ້ວ ເຮັດໃດເຂົາຈັ່ງຮູ້ຈັກ? ເອົາ ບໍ່ຈັກໄດ໋ ຄົນບ້ານດຽວກັນ ໝໍນິນກັບຄົນບ້ານເຈົ້າ ເຈົ້າບໍ່ຈັກບໍ່? ໝໍນິນຮູ້ຈັກແນ່ ພໍ່ຈອກຫັ້ນເດ້ ຈັ່ນ ພໍ່ຈອກກໍຮູ້ຈັກແນ່. ຂ້ອຍບໍ່ໄດ້ຢ້ານເດ້ວ່າບ້ານເຈົ້ານັ້ນ ອັນເມືອງຊະໝວຍນັ້ນ. ຂ້ອຍເອົາເມຍເມືອງຊະໝວຍຈັກຄົນແລ້ວວະ ມິດເຊີຍມ້ອຍ. ເຈົ້າທຳດີກໍດີໄດ໋ກັບຂ້ອຍນີ້ວະ ມິດຈັດບາດນີ້. ເອີ ຂ້ອຍຊິເມືອແທ້ໆໄດ໋. ເອີ ມາແທ້ກໍມາ. ຜູ້ສາວນະບໍ່ ຕູ້ຈານ? ຜູ້ສາວຫັ້ນແຫຼ້ວ. ເອີ ຜູ້ສາວຊິມາຫາບາດນີ້. ເອີ ຊິບໍ່ໄປຫາຜູ້ສາວແລ້ວ ໃຫ້ຜູ້ສາວມາຫາ. ບໍ່ທຳມະດາບາດນີ້. ປ່ຽນແຜນເນາະ ປ່ຽນແຜນ ປ່ຽນແຜນບາດນີ້. ມັນເມື່ອຍແລ້ວ ຢາກມາກໍມາ ບໍ່ຢາກມາຕາຍກໍຢ່າບາດນີ້. ເອົ້າ ມັນໄລ່ໄປຫຍັງ ຢ່າໂລດ. ເມື່ອຍໄປແລ້ວບໍ່ພໍ່ຕູ້? ເມື່ອຍໄປແລ້ວ. ເມື່ອຍໄປ ເປັນກັນເນາະ ເມື່ອຍຫາ ເອີ ທາງຜູ້ສາວມາຫາອີກບາດນີ້. ເຫັນບໍ່ ບອກຊາວຊັ້ນກີ້ນີ້ ອັນຜູ້ບ່າວຊິຝາກເງິນມາໃຫ້ເຈົ້າເດີ ຮັກ ອັນໃຫ້ເຈົ້າໄປ ອັນເອົາເລກບັນຊີ ສົ່ງໃຫ້ລາວແດ່ວ່າ ລາວຢາກຝາກເງິນມາໃຫ້ ລາວຫາກບໍ່ຈັກອັນເລກບັນຊີ ຈັກໜ່ອຍລາວໄປຝາກຜູ້ອື່ນ ຈັກໜ່ອຍລາວຄ່ອຍໄປບົ່ງໄປໃຫ້ລາວ ແລ້ວຄ່ອຍໄດ້ເງິນນັ້ນວ່າ. ເອົາແລ້ວ ເພິ່ນວ່າໄດ້ຫຼາຍປານໃດ ເອົາ 150,000 ບາດວ່າ. ໂອ້ ເວົ້າອີ່ຫຼີບໍ່? ເອົາ ກໍເວົ້າອີ່ຫຼີແລ້ວ ຊິໄປເດີຕອນແລງນີ້ວ່າ ເຈົ້າຢູ່ໃນໃສ ຢູ່ນາວ່າຊັ້ນ ຊິໄປ ຊິໄປ. ຜູ້ບ່າວຢູ່ອຸບົນນັ້ນ ອັນຢູ່ອັນນັ້ນເດີ ຢູ່ອັນ ໂຄລາດບໍ່? ໂຄລາດຫັ້ນວ່າ. ເອີ ເຖົ້າຢູ່ອັນນັ້ນແຫຼະວ່າ. ໂທມາບອກຂ້ອຍນີ້ ເອີ ເພິ່ນວ່າ ໂອ້ຍ ຂ້ອຍຊິໃຫ້ເຈົ້າຈັກໝື່ນ ໂອ້ຍວ່າ ໃຫ້ອັນວ່າ 20 ບາດກໍເອົາດອກວ່າ ພໍໄດ້ຊື້ອັນກາແຟກິນນີ້ ບໍ່ຮອດໝື່ນດອກ. ຊິໄປ ຊິໄປວ່າ ຈັກວ່າໄປແລ້ວບໍ່ຈັກແລ້ວປານນີ້ ເນາະ. ໂທເບິ່ງດູ ໂທເຊັກເບິ່ງ ໂທຖາມເບິ່ງວ່າໄປເອົາແລ້ວບໍ່ 115 ບາດພຸ້ນ. 150 ເອີ 150. ເອີ ໂທເບິ່ງດູ ຈັກກໍໄປເອົາແລ້ວບໍ່ຈັກ. ຢ້ານຢູ່ແຫຼະ ປານນີ້ມັນເຖິງເລີຍເດ້ 150,000 ທຳມະດາຕຸຈານ 150,000 ບາດ. ຕອນນັ້ນ 150,000 ບາດ. ແມ່ນ ຊິບອກລາວວ່າ ໃຫ້ໄປເດ້ ເຂົາໃຫ້ສົ່ງໄປໃຫ້ເຂົາດຽວນີ້ຊັ້ນດອກ ໃຫ້ເພິ່ນຮ້ອນ ລາວໂທມາດຽວນີ້. ອ້າວ ບໍ່ຮັບຊ້ຳບັດນີ້. ເອົ້າ ແນວໃດຈັ່ງ ເຂົາໃຫ້ອອກໄປອັນ ສົ່ງເລກບັນຊີເຂົາໃຫ້ດຽວນີ້ໄດ໋ ເຂົາຊິຝາກມາມື້ນີ້ນັ້ນ. ອັນຖືຫົວ ບັດຂ້ອຍໄປບອກເຂົານີ້ ຂ້ອຍເອົາໄດ້ເງິນນັ້ນເດີ ຂ້ອຍຊິບອກເຈົ້ານັ້ນ. ບໍ່ ຢ້ານເປັນໂທດ ບໍ່ ຢ້ານເປັນໂທດນະເຮີ້ຍ ເງິນໝູ່ໂຕຊິໄປທວງເອົາ. ບໍ່ ຮີບໄປ ຮີບໄປ ເຂົາໃຫ້ອອກໄປອັນສົ່ງເລກບັນຊີໃຫ້ໄດ້ນີ້ໂລດໃດ ເຂົາບອກນັ້ນ. ເອີ ອັນຈູຫົວເດີ. ໂອ້ຍ ຂໍເດີ ຈັກ 20 ບາດ ພໍໄດ້ຊື້ກາເຟເດີ. ໂອ້ຍ ວ່າດອກ ຫຼາຍກະເດຍກະເດາະ ເປັນໝື່ນມັນກະພໍຄວາຍເປັນໂຕເຮີ້ຍເນາະ. ອັນນີ້ກະດີເວົ້າ ຈະເວົ້າ ອັນຈະເວົ້າພະໂລບາບເດີ. ເອີ ບາບເດີ. ຮີບໄປ ຮີບໄປ ຮີບໄປໂລດ. ເຖົ້ານັ້ນແຮງໂທ ລາວບໍ່ຈັກອັນເບີເຈົ້າຊື່ດອກ ບໍ່ຈັກນິດເຈົ້າດອກ. ຮູ້ຈັກນີ້ລາວໂທມາບອກເຈົ້າແຫຼະ ລາວບໍ່ຮູ້ຈັກນິດຂ້ອຍພີ້. ເອົ້າ ສາວນົກກໍຢູ່ນຳຂ້ອຍນີ້ແຫຼະ ດຽວນີ້ນີ້ ລົງອັນຊິບຢູ່ນຳຂ້ອຍນີ້. ເອົາແລ້ວ ເວົ້ານຳລາວເດີ. ບອກໃນນະ ສາວນົກ ໄປເລີຍຊັ້ນ. ເອີ ບອກກັນເປົ່ານະ ມາກໍໄປເພື່ອນກັນເດີ ພໍແລ້ວ. ແມ່ນບໍ່ຫຼືບໍ່? ເຈົ້າວ່າຂ້ອຍຕົວະ ຂ້ອຍບໍ່ເຄີຍຕົວະຄົນເດີ ຂ້ອຍເດີ ຂ້ອຍນະ ຂ້ອຍບໍ່ຕົວະໃຜ. ໄປ ໄປສາວນົກ ໄປ ໄປ ຂ້ອຍຊິຊວນສາວນົກອອກໄປໃຫ້ລາວປາກແມ່ຍິງເດ້ ຂ້ອຍສົ່ງໃຫ້ເລີຍເດີ ວ່າ ພໍດີເຂົາສົ່ງມາ ຂ້ອຍຊິເອົາກັບສາວນົກສອງຄົນ. ເອີ ແມ່ຍິງສາມຄົນຜູ້ໃດຢູ່ນຳຂ້ອຍນີ້ ຂ້ອຍຊິເອົາແມ່ຍິງຜູ້ໜຶ່ງໄປນີ້ ໄປປາກໃສ່ອີຕາອັນນັ້ນຢູ່ອຸບົນນັ້ນ. ເອີ ສົ່ງມາແດ່ແມ່ວ່າຊັ້ນ ຂ້ອຍສົ່ງເລກບັນຊີໄປໃຫ້ແລ້ວວ່າຊັ້ນ. ເອີ ຂ້ອຍຊິໄປຊື້ກິນສອງຄົນ 150,000 ບາດແຫຼະ ປັນກັນເທົ່າເນາະ. ເອີ ນ້ຳໄລຈັ່ງ ໂອ້ຍ ຢ່າ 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 ເຈົ້າຊູໄປ ບໍ່ ຢ້ານເປັນໂທດ ຢ້ານເປັນໂທດ ເງິນໝູ່ຊິໄປເອົາ ບໍ່ແມ່ນແນວ ບໍ່ແມ່ນດີ ບໍ່ໄດ້ກໍບໍ່ເອົາດອກ ຂ້ອຍແນວນີ້ນະ ຢ່າແລ້ວ ຢ່າ ຢ່າ ຢ່າ. ເອົ້າ ຮູ້ຈັກແລ້ວເນາະ ອັນໝູ່ສັ່ງມາກໍບໍ່ບອກ ເພິ່ນວ່າແຕ່ກີ້ ຈັກໜ້ອຍເຈົ້າຊິເວົ້າກັບຂ້ອຍນັ້ນ. ເອີ ເຂົາສັ່ງ ເຂົາໂທມາບອກກໍບໍ່ບອກ ຂ້ອຍນີ້ ບໍ່ເຄີຍໄດ້ ບໍ່ເຄີຍໄດ້ເງິນໝູ່ຊື່ໆດອກ. ເອີ ຊັ້ນກໍບໍ່ເຮັດນາແລ້ວ ຊິຕົວະເອົານາເອົາເຂົ້ານຳໝູ່ກໍໄດ້ແຫຼະເວົ້າ. ຮີບໄປ ຮີບໄປ ຈັກໜ້ອຍເຂົາຊິຮ້າຍຂ້ອຍ ຮີບໄປ ຮີບໄປ ຈັກໜ້ອຍເຂົາໂທມາອີກ ບາດນີ້ເປັນຫຍັງ? ອັນບອກເທົ່ານີ້ກໍບໍ່ບອກລາວໃຫ້ ເພິ່ນວ່າ ຢ່າ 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 ເອົາ ຢ່າແລ້ວ ບໍ່ໄປເອົາແລ້ວ ຂີ້ຢ່າແລ້ວ. ຢ່າແລ້ວບໍ່? ເບິ່ງ ຢູ່ບ້ານກັງ. ຢູ່ບ້ານກັງບໍ່? ບ້ານກັງ ຢູ່ເມືອງຕາໂອ້ຍ ຢູ່ເມືອງຕາໂອ້ຍ ເມືອງຕາໂອ້ຍ ບ້ານກັງ ເມືອງຕາໂອ້ຍ ຢູ່ບ້ານກັງ ບ້ານກັງ ຢູ່ເມືອງຕາໂອ້ຍ ເມືອງຕາໂອ້ຍພຸ້ນ. ບ້ານເມຍເກົ່າຕູ້ກ້ອນ. ອັນໂຕນັ້ນຢູ່ບ້ານກັງນັ້ນ ໂຕຮູ້ຈັກຊື່ໃຜແດ່ ຊື່ພໍ່ເຖົ້າເຕັງແດ່ນະ ລະຊື່ແນວໃດ ຊື່ເມຍເຕັງແນວໃດ ຊື່ນ້ອງຊາຍເຕັງແນວໃດ ຄັນໂຕຢູ່ບ້ານກັງເມືອງຕາໂອຍນັ້ນ ເວົ້າມາເບິ່ງດູ ຄັນໂຕເວົ້າແຈ້ງແນວນັ້ນນະ ເຕັງເຊື່ອໂຕ ເຕັງເທົ່າເຕັງຕາຍ. ອັນນີ້ໂຕຈຸຕົວະເຕັງບ້ານກັງ ເຕັງຟັງສຽງປາກກໍບໍ່ຮູ້ຈັກແລ້ວ ບ້ານກັງນັ້ນ ເຕັງເອົາເມຍຢູ່ຫັ້ນຈັກມື້ຈັກເດືອນແລ້ວໂຕວ່າ ຊື່ເມຍເຕັງແນວໃດ ຊື່ພໍ່ເຖົ້າເຕັງແນວໃດ ຊື່ນ້ອງຊາຍເຕັງແນວໃດ ຊື່ລຸງເຕັງແນວໃດ ບອກມາເບິດ ໃນຄອບຄົວເຂົານັ້ນ ບໍ່ໃຫ້ບອກບ່ອນອື່ນອີກ ຄັນຢູ່ບ້ານກັງນັ້ນ ກັງໃດ ເອົາບອກມາໂລດ. ໂອ້ ແມ່ໂລດ. ເນາະ ມັນເວົ້າໄປນະ ເຫັນບໍ່ ມັນງົມສີ່ງົມຫ້ານະ. ຈັກໜ່ອຍຊິເອົາແນວໃໝ່ອີກກັບມັນ. ເນາະ ພໍ່ຕູ້ ບ້ານກັງ ໄປກັງຕາກເຄື່ອງແລ້ວ ບອກຕົວະນະ ເວົ້າໄປເລື້ອຍໆຕິ ແບບຮູ້ຂ່າວປະຫວັດແລ້ວກໍເອົາມາເວົ້າ. ຢູ່ເມືອງຕາໂອຍ ມັນຢູ່ບ້ານກັງ. ບ້ານກັງນີ້ບ້ານເມຍເກົ່າເນາະ ພໍ່ຕູ້. ບ້ານເມຍເຮົານີ້ນະ ອີຮຸນນີ້ ຜູ້ອຸ້ມລູກເມືອນີ້. ໂອ້ ອຸ້ມລູກເມືອນີ້. ທີ່ນັ້ນ ນ້ອຍນີ້ ເຮົາມາໄດ້ 6 ເດືອນ ອີຮຸນ. ໂອ້ ທີນີ້ນະມັນເອົາຜົວແລ້ວ ເອົາຜົວເຂົາ ຢູ່ສາລະວັນຫັ້ນ ເຂົາບອກຄັກປານຫຍັງ. ປັດຈຸບັນນີ້ ເອີ ບໍ່ໄດ້ແຕ່ງ ບໍ່ໄດ້ຫຍັງ. ເຂົາທັນໄດ້ປະກັນຊ້ຳ. ເອີ ບໍ່ແມ່ນວ່າເອົາດອກ ຕຳອິດນະເມືອແຕ່ພີ້ລະໄປເຊົາຢູ່ຫັ້ນ ໝໍນີ້ໝໍນັ້ນເອົາເລີຍ. ໂອ້ ເອີ ເມຍກໍບໍ່ຈັກແນວວ່າບັດນີ້. ໄປເຊົາ ເຂົານັ້ນ ຢູ່ເຮືອນເຂົາຫັ້ນແຫຼະເອົາເລີຍ. ເອີ ເຂົານັ້ນມັນປະເພນີເຂົາແນວນັ້ນ ຊິເອົາສາມຄົນ ເອົາເອື້ອຍແລະເອົານ້ອງກັນຍັງໄດ້. ເອົາ ເວົ້າງ່າຍໆ ປະເພນີ ສະເພາະໃນເຂດເຂົາຫັ້ນໃດ. ໂອ້ ສົມມຸດເຮົາເອົາເອື້ອຍມັນແມ່ນບໍ່ ມີນ້ອງສາວມັນ ເອົານ້ອງສາວ ບໍ່ແມ່ນນ້ອງຜູ້ອື່ນໃດ ນ້ອງອີຄິງໆມັນນີ້ກໍເອົາໄດ້ໃດ. ໂອ້ ຖືວ່າເອື້ອຍມັນຕາຍ ເຮົາຢາກໄດ້ນ້ອງມັນແມ່ນບໍ່ ນ້ອງມັນບໍ່ທັນໄດ້ຜົວເດ້. ເຮົາຢາກໄດ້ນ້ອງ ຖ້ານ້ອງມັນບໍ່ເອົາ ສົ່ງຄ່າດອງອັນທີ່ເຮົາແຕ່ງເອື້ອຍມັນນັ້ນ ໃຫ້ເຮົາຄືນແຫຼະ ແລ້ວໄປເອົາໃຜກໍໄດ້. ໂອ້ ຖ້າວ່າມີຜູ້ມັນມັກມັນເນາະ ມັກສາວອັນນັ້ນນະ ແລ້ວຜູ້ບ່າວມັນເອົາເງິນໃຫ້ແລ້ວ ມັນເອົາຊະຜູ້ນັ້ນກໍໄດ້. ໂອ້ ມັນຊື່ເອົານະ ເງິນໃຫ້ແລ້ວມາຈ່າຍຄ່າດອງຄືນໃຫ້ເຈົ້າ. ເອີ ເອົາຜູ້ນັ້ນໄດ້ ຄ່າດອງເອື້ອຍມັນນັ້ນ. ໂອ້ ແບບນັ້ນອີກເນາະ. ໂອ້ຍ ຂ້ອຍເອົານີ້ນະ ອີດິນນີ້ ອີດິນນີ້ຢູ່ອັນສະໝ້ວຍນີ້ ຂ້ອຍເອົາອອກມາແລ້ວມາເຂົ້າຫ້ອງການອ້າຍມັນເນາະ ອັນລຸງຂັນແກ້ວຫັ້ນ ລາວກໍເປັນຕຳຫຼວດເດ້ ເຂົາໄປພັກຢູ່ຫັ້ນຊະກ່ອນ ລາວເອົາ ແຕ່ຄາວນັ້ນເອົາລຳມັນຕົ້ນໃຫ້ນະ ໝໍແກ້ວນີ້ແດ່ ໝໍບັກເດດນີ້ແດ່ ເອົາລຳມັນຕົ້ນນຳລາວນັ້ນ ແລ້ວໝໍເດດລະຖາມບັດນີ້ ຂອງນ້ອງມັນຢາກມານຳເດ້ ນ້ອງອັນເມຍຂ້ອຍນັ້ນ ຊາວດິນ ນ້ອງຊາວດິນນັ້ນ ໝໍເດດເລີຍວ່າ ຄັນລາວເມືອນຳນີ້ ເອົາເລີຍກໍໄດ້ບໍ່? ເອົາກໍໄດ້ແຫຼະ ຄັນຄຸ້ມ ລາວວ່າ ຄ່າຫຍັງ? ໂອ້ ເອົາຮອດສາມ ລາວມີນ້ອງສາມ ເອົາສາມກໍຍັງໄດ້ ວ່າຊັ້ນ ເວົ້າຈັ່ງຊີ້ໄດ໋. ເຂົາຫາແຕ່ຄົນຄຸ້ມເຂົາ ເອົາເອື້ອຍແລະເອົານ້ອງ ຖ້າວ່າມັນບໍ່ເອົານີ້ ມັນກໍເສຍເງິນໃຫ້ເຈົ້າ ວ່າຊີ້ນະ. ໂອ້ ຫາກຂ້ອຍບໍ່ໄດ້ເອົາດອກ ມື້ນັ້ນຂ້ອຍກໍມາຊື່ໆ ມາອັນນັ້ນ ແຕ່ວ່າເມຍຂ້ອຍນັ້ນ ມັນນັ້ນຢູ່ບໍ່ໄດ້ ມານີ້ກໍຈັກມື້ ໂອ້ຍ ມານີ້ສອງຄືນ ມານອນນຳຂ້ອຍສອງຄືນ. ໂອ້ ນ້ອງເມຍນະບໍ່? ມັນເອງຫັ້ນແຫຼ້ວ ເມຍນະບໍ່? ນ້ອງເມຍນະບໍ່ໄດ້ມາ. ມັນຢາກໄຫ້ ມັນຢາກເມືອນັ້ນ ໄຫ້ ຂ້ອຍໄປເຊໂນມື້ນັ້ນ ອັນເມຍອັນພັນອັນໂທອັນວຽງນີ້ ເອົາເງິນມາສົ່ງໃຫ້ຂ້ອຍ ເງິນ 40 ລ້ານຢູ່ໃນອັນສະໜາມໄຊນີ້ມື້ນັ້ນ. ອໍ ບໍ່ໄດ້ນ້ອຍໃດ ພົກບັກໃຫຍ່ພຸ້ນແຫຼ້ວເນາະ ເງິນ 40 ລ້ານ. ຫຼາຍເຕີບແລ້ວ. ບາດນີ້ມາແລ້ວ ຂ້ອຍມາແຕ່ເອົາເງິນ ຂ້ອຍແລ່ນມາ ມັນຍ່າງໜີແລ້ວ. ອັນເມຍຂ້ອຍນີ້ຖືຖົງຖືຫຍັງຊິເມືອແລ້ວ. ຫ້ວຍ ຂ້ອຍກໍຈັບຖົງດຶງຂຶ້ນມາບາດນີ້ ບ້ານຢູ່ເຮືອນຕ່ຳຂ້ອຍແຫຼະ ເຈົ້າຊິໄປໃສຊິເມືອ ມັນວ່າ. ເຈົ້າໄປປະຂ້ອຍ ມັນວ່າໃດ. ອັນຄວາມບໍ່ຈັກຫຍັງ ໄປໃສ ຂ້ອຍໄປເອົາເງິນນີ້ວ່າ. ມາແລ້ວກໍ ຂ້ອຍກໍໂທໃສ່ ບໍ່ເຫັນແລ້ວວ່າໄປປະໂລດເນາະ. ເອີ ລຸງຂັນແກ້ວນັ້ນ ໂຍ ລາວວ່າ ມັນເປັນແນວນັ້ນແຫຼະ ເຈົ້າຮັກສາເດ້ ຖ້າມັນບໍ່ເຫັນມັນນັ້ນ ມັນປົບ ມັນບ່ວງ ເຈົ້າໄປໂທດໄດ້ ລາວວ່າ. ຂ້ອຍຈະມາຮັກສາມັນເບິດຄືນ ຢ້ານມັນໄປນັ້ນ. ມື້ເຊົ້າມາແລ້ວຂ້ອຍກໍແຕ່ງເຄື່ອງປຸບປັບແລ້ວ ຂ້ອຍເອົາລົດຂ້ອຍອອກໄປ ພາກຢູ່ອັນຄິວນີ້ ລົດຈັກຂ້ອຍ ຊອນມັນອອກໄປແລ້ວ ກໍພາຂີ່ລົດໜີຕ່ອຍເມືອລົງຢູ່ອັນ ອັນນັ້ນ ລົງຢູ່ອັນຫຍັງ ບ້ານໂປ່ງ. ມື້ແລງແລ້ວກໍຂີ່ລົດອັນສາລະວັນນະ ເຂົ້າໄປສາລະວັນ. ເອີ ໄປຮອດພຸ້ນກໍນອນຢູ່ບ້ານພັກຫັ້ນ. ຂ້ອຍບັດ ອັນ ຮາກໄມ້ຂ້ອຍມັນດີຂະໜາດໃດ ຂ້ອຍຊິເວົ້າສູ່ຟັງນີ້ ຂ້ອຍນຳຄໍມັນມື້ນັ້ນນັ້ນ ຈົນເກືອບມັນບໍ່ໄດ້ນອນ ມື້ເຊົ້າມາບໍ່ຢາກເມືອໄດ໋ ບັດນີ້ ອີນັ້ນກໍຕັນຫາແຮງສຸດເລີຍ. ໂອ້ ບໍ່ຢາກເມືອ ມັນວ່າ ໂອ້ຍ ຂ້ອຍບໍ່ເມືອແລ້ວ ຢ້ານອາຍຫາຍ ມັນວ່າ ບໍ່ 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 ຈັກໜ່ອຍເຈົ້າເມືອພຸ້ນ ເຈົ້າຊິລັກໜີ ເມືອຊະກ່ອນ ຖ້າວ່າເຈົ້າຍັງຄິດຮອດເຈົ້າເຖິງ ຂ້ອຍຈັ່ງພົວພັນກັນນຳຫຼັງ ຂ້ອຍວ່າ ຂ້ອຍກໍເອົາເມືອຮອດນັ້ນ ເຮືອນ ຮອດຫ້ອງການລຸງຫັ້ນແຫຼະ ລາວກໍເອົາເງິນ ດຶງລີ້ນຊັກອັນອອກມາ ລາວກໍນັບເງິນໃຫ້ຂ້ອຍ ຫາກເງິນຄາວນັ້ນຂ້ອຍແຕ່ງມັນກໍບໍ່ໄດ້ແພງດອກ ແປວ່າໄລ່ແລ້ວເບິດ ເທິງໝູ ເທິງແບ້ ເທິງໝູຫັ້ນກໍມີແຕ່ 15 ລ້ານ ລາວລະ ລາວຂໍສົ່ງ 12 ລ້ານ ໃນ 3 ລ້ານນັ້ນ ອັນຄ່າໝູ ຄ່າແບ້ ຄ່າອັນພໍ່ບ້ານນັ້ນລາວບໍ່ໃຫ້ ລາວວ່າ ຄ່າສິ້ນເປືອງນີ້ລາວໃຫ້ນະ ຂ້ອຍກໍເອົາ 12 ລ້ານ ຂ້ອຍກໍມາ ຂ້ອຍຈ້າງລົດເຂົາ ອັນລົດຈັກນີ້ ຈ້າງແຕ່ອັນສະໝວຍ ມາຮອດອັນສາລະວັນນີ້ ແສນໜຶ່ງ ຂ້ອຍໃຫ້ເຂົາແສນກີບນີ້ ໂອ້ຍ ມັນໄວປານຫຍັງແລ້ວ ຂອງມັນມີແຕ່ສີ່ຫ້າຫຼັກໜຶ່ງ ຄວາມໄກມັນນັ້ນ ແຕ່ສະໝວຍໄປຫາອັນຄິວລົດສາລະວັນນະ ຂ້ອຍກໍມານອນຢູ່ຫັ້ນ ຕື່ນມາເຊົ້າມາ ອັນກາງຄືນມາ ປະມານວ່າ ຂໍອະນຸຍາດນຳ ປະມານວ່າ 6 ໂມງແຫຼະ ຂ້ອຍກໍນອນແລ້ວເນາະ ຂ້ອຍເປີດແອມານອນ ແມ່ຍິງມາເຄາະ ປອກ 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 ເຄາະປະຕູຂ້ອຍນະ ຂ້ອຍກໍໄຂອອກມາ ແມ່ນຫຍັງ? ຂ້ອຍວ່າ ອັນ ເຈົ້າບໍ່ຢາກໄດ້ຂ້ອຍເຂົ້າໄປນອນນຳບໍ່? ຫຼາຍປານໃດ? ຢາກໄດ້ລ້ານໜຶ່ງ. ໂອ້ ບໍ່ວ່າ 300,000 ຂ້ອຍຊິໃຫ້ເຈົ້າຢູ່ມື້ນີ້ນັ້ນ. 300,000 ກໍເອົາ ມັນວ່າ. ເອົາແລ້ວ ໄປວ່າ ເບິດຄືນ. ເອົາເບິດຄືນແລ້ວ ມັນຈົນປົບຂ້ອຍມື້ນັ້ນ ເອົາຜູ້ໃໝ່ມາປ່ຽນຂ້ອຍມື້ນັ້ນ. ເອົາແລ້ວ ຂ້ອຍບາຍຄໍເພິ່ນມັນ ຂ້ອຍກໍຖືໄປເດ້ ອັນຢາຂ້ອຍ ສູ້ພໍ່ຕູ້ບໍ່ໄດ້. ຢູ່ໃນຖົງຂ້ອຍນີ້ ຂ້ອຍກໍຟາດຈອກເຄິ່ງໂລດແລ້ວມື້ນັ້ນ. ສະແດງວ່າ ມັນຊິຄຸມມັນເບິ່ງວ່າມັນຊິເກັ່ງປານໃດອີກ. ກະວ່າຈັດໜັກໃຫ້ເລີຍມື້ນັ້ນເນາະ. ເຂົ້າມາແລ້ວ ໄປອາບນ້ຳ ຂ້ອຍວ່າ ມັນກໍໄປອາບນ້ຳ ອາບນ້ຳຢູ່ຫ້ອງນ້ຳ ອອກເຂົ້າມາແລ້ວ ຂ້ອຍກໍກະລົນຄໍເພິ່ນ ແຕ່ 6 ໂມງປາຍນະ 6 ໂມງຫວ່າງເຄິ່ງນີ້ລະ ໄປຮອດ 12 ນີ້ ຄືຊິມີຫວ່າງ 10 ປາຍເທື່ອ. ຈົນມັນບໍ່ໄດ້ ພິກໄປບໍ່ໄດ້ ເຂົາເອົາຂ້ອຍໂລດ ດຶງແກ່ມາ ດຶງແກ່ມາ ຢູ່ທົນບໍ່ໄດ້ບາດນີ້ ພໍດີບ່າຍໂມງໜຶ່ງ ໂອ້ຍ ຂ້ອຍຖ່າຍໜັກກ່ອນ ມັນວ່າ. ເອົາ ຖ່າຍໜັກໃນຫ້ອງນ້ຳກໍມີນີ້. ບໍ່ ຂ້ອຍອອກໄປ ມັນໄປປ່ຽນຜູ້ໃໝ່ມາ ມາເບິ່ງຂ້ອຍ ມັນກໍເປັນຕາເອົາບໍ່ອີກ ຈັກວ່າມັນເປັນໂລກເອດໂລກຫຍັງ ແກ້ ເວົ້າ ຂໍອະນຸຍາດ ແກ້ຊິນດຶງມັນອອກມາ ຂ້ອຍກໍເວົ້າ ຂ້ອຍປືດ ຂ້ອຍຍັງເບິ່ງເບິດ. ໂອ້ຍ ຂ້ອຍເຮັດໄດ້ແລ້ວຊ່ຳນີ້ ນຳຄໍເພິ່ນອີກ ທ້າວແຈ້ງນີ້ ຂາດ ໂອ້ຍ ຂ້ອຍຫົວແລ້ວບັດນີ້. ໂອ້ຍ ລາຍຫູລາຍຕາມັນວ່າ ເຮັດຕວດເບິ່ງວ່າແມ່ນຜີສັງ. ເງິນ 300,000 ໃຫ້ຜູ້ໃດບັດນີ້? ເອົາ ສອງຄົນ ຜູ້ໜຶ່ງ 150,000 ຄ້ານໄປ ເຢັດແມ່ມຶງວ່າແມ່ນຜີສັງກະເດຍ. ພໍ່ຕູ້ໄປເບິ່ງໝໍມື້ວານ.